ໄມ້ຈະອອກລະ ຈະເວົ້າໃຫ້ຟັງ ມານັ່ງນີ້ນະເກືອບຊົ່ວໂມງ ສັ່ງອັນນີ້ ໂດຍ ເບິ່ງແມ ຍັງບໍ່ທັນໄດ້ ສັ່ງສອງອັນ ແລ້ວກໍບັດນີ້ຂ້ອຍກໍເລີຍຖ້າເນາະ ຂ້ອຍວ່າຈະໃຫ້ສອງຄົນນີ້ ແຕ່ສຸດທ້າຍມັນບໍ່ໄດ້ ໄດ້ອັນດຽວ ນັ່ງຖ້າເກືອບ 2 ຊົ່ວໂມງ ເກືອບຊົ່ວໂມງໜຶ່ງໄປ ເກືອບຊົ່ວໂມງໜຶ່ງ ແລ້ວຫາກໍໄດ້ ແລ້ວກໍລາວກໍຫາມາບອກວ່າ ເບີເກີນີ້ໝົດ ຄືບອກແຕ່ເມື່ອກີ້ ມານັ່ງຖ້າດົນ ເພື່ອວ່າຈະໃຫ້ສອງຄົນນີ້ເປົ່າພ້ອມກັນ ເປັນວັນຄ້າຍວັນເກີດ ກາຍເປັນວັນອາລົມເສຍຂອງປ້າມັນຊ້ຳ. ໂອ້ ວ່າຈະໃຫ້ຜູ້ນີ້ກໍໄດ້ເຈັບໄປລອບໜຶ່ງແລ້ວ ໄຫ້ຕົກຕັງ ເພື່ອຖ້າບໍ່ຖ້າ ຖ້າເບີເກີ. ເຂົາຍັງຜະລິດບໍ່ແລ້ວເທື່ອ ງົວກໍກຳລັງຈະໄປບົດໄປເຮັດ. ເວົ້າແລ້ວກໍໃຈຮ້າຍກໍທຸກຄົນ ຄັນວ່າບໍ່ໄດ້ກໍບອກເຮົາກໍໄດ້ເນາະວ່າ ມັນໝົດແລ້ວເດີ ວ່າແນວໃດກໍໄດ້ນີ້ ເອົາມາລອບແລກ ແລ້ວກໍນັ່ງຖ້າປະມານ 30 ນາທີ ແລ້ວກໍຖາມ ແລ້ວເຂົາເຈົ້າກໍວ່າ ກຳລັງຈະແລ້ວ ຈະແລ້ວ ແລ້ວສຸດທ້າຍໄປຖາມກິນອີກລອບໜຶ່ງ ແລ້ວເວົ້າວ່າ ເບີເກີນີ້ມັນໝົດແລ້ວ ຍັງເຫຼືອອັນສຸດທ້າຍ ເພິ່ນບອກ. ບໍ່ຄັນຊັ້ນນະ ນີ້ກິນໝົດຕັ້ງແຕ່ເມື່ອກີ້ນີ້ແລ້ວ. ອ່ະ ເບີເດ ອັນນີ້ແມ່ນເຈົ້າຂອງວັນເກີດ ມື້ນີ້ວັນທີ 17 ໃຫ້ຜູ້ນີ້ເປົ່າກ່ອນ ເພາະວ່າສັ່ງແລ້ວມັນໄດ້ອັນດຽວ ອະທິຖານແລ້ວກໍເປົ່າ. ໄດ້ເປົ່າອັນດຽວກັນ ຮ່ວມກັນ ແຕ່ເກີດເດືອນດຽວກັນ ແຕ່ຄົນລະມື້ ອັນນີ້ວັນທີ 19 ນີ້ວັນທີ 17. ບໍ່ໄດ້ບອກພິກັດຮ້ານເດີ ສັງເກດເອົາດີໆ. ຮູ້ຢູ່ແຫຼະວ່າລູກຄ້າຫຼາຍຫັ້ນ ແຕ່ກໍຄວນບອກເຮົາເນາະວ່າມັນເຫຼືອບໍ່ເຫຼືອ. ເອົາ ເບີດເດ ເບີດເດ ເປົ່າໄວ້. ອຸ້ຍ ອຸ້ຍ ມີດຕົກ ເກືອບ ຫັ້ນ ເກືອບໄປເຈັບ. ອ່ະ ເປົ່າແມ່ ເປົ່ານີ້ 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 ເປົ່າ ເປົ່າໄວ້ ເປົ່າ ພູດໆໄວ້ ເປົ່ານີ້ ນີ້ ເປົ່າທຽນ ເປົ່າທຽນ ນີ້ ຕົບມື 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 ເຢ. ເປົ່າອີກບໍ່? ເປົ່າອີກບໍ່? ສົມກັບຄ່າມັນຕົກຕັງເດ້ ນັ່ງຖ້າຈົນຕົກຕັງ. ເນາະ ຈົນໄດ້ໄຫ້ໄປລອບໜຶ່ງລະ ນີ້ນະ ຈົນໄດ້ໄຫ້ໄປລອບໜຶ່ງລະ. ອັນນີ້ນີ້ລູກຊາຍຫຼ້າ ນີ້ລູກຊາຍກົກ. ເປົ່າບໍ່? ເປົ່າບໍ່? ເບິ່ງແມ ຖ້າຍັງບໍ່ຖ້າ ຖ້າກິນຊີ້ນງົວ ຊີ້ນງົວທອດ ງົວຢູ່ຫັ້ນເປັນໂຕ. ອຸ້ຍ ກາໄຟກໍບໍ່ເປີດ. ແຈັກບັງລົມໃຫ້ໜ້າແດ່. ນີ້ ຕົບມື ຕົບມື ເບີດເດ ສອງຄົນ ສອງຄົນຈະເປົ່າພ້ອມກັນ ສອງຄົນຈະເປົ່າພ້ອມກັນເດີ. ແຈັກກັບອັນນັ້ນຫຍັບເຂົ້າມາ ຈະເປົ່າພ້ອມກັນ. ເຮີ້ຍ ບໍ່ໃຫ້ອ້າຍເປົ່ານະ. ມາ Happy birthday ທຸໆກ່ອນ ທຸໆຈ້າ ທຸໆຈ້າ. ເປົ່າ ເປົ່າບາດນີ້ນະ ເປົ່າ ເປົ່າໄໝ? ເອົາ ເປົ່າດີໆ ເປົ່າ. ຕົບມື. ວັນເກີດທຽມ ເບິ່ງທຽນ ມິນິມອລ ທຽນຍົກເດ້ ຍົກໂຄດພໍ່ ຍົກໂຄດແມ່. ເອົາ ລົງ ເບິ່ງແມ່ສູ ກິນຊີ້ນງົວຊີ້ນຄວາຍຢູ່ຮ້ານ ລູກຫຼານມາເຫົ່າແທ້ວ່າ. ເນາະ ຈົນອາລົມເສຍຍ້ອນລູກຄ້າເຂົ້າຮ້ານນີ້ນະ ປ່ຽນໜ້າສາມສີ່ຄົນແລ້ວ ແຕ່ວ່າຂ້ອຍນະນັ່ງຖ້ານີ້ນະ ໂຄດດົນເລີຍ. ໃຜມາ ຄັນແມ່ນໃຜຢາກກິນນະ ຕ້ອງສັ່ງກ່ອນມາຮອດເດີ. ກະວ່າຈະພາມາມ່ວນໆ ກາຍມາອາລົມເສຍຊ້ຳ. ໂອ້ຍ ຕາຍລະ ຈະເປັນນັກຣີວິວແບບໃດກ່ອນນີ້? ຫື? ເອົາ ໄອ້ແຈັກຈັບກິນ ໄອ້ແຈັກຢາກກິນອັນໃດ ໄອ້ແຈັກກໍຈັບກິນເລີຍ. ນີ້ ອັນນີ້ຈັບຕິດກັນນີ້ ອ່ະ ຈັບກິນເລີຍກໍໄດ້. ແຊບຮູ້ບໍ່ແຊບຮູ້. ເອົາ ຊີ້ນງົວຈືດກັບນີ້ນະ ເອົາມືຈັບສອງເບື້ອງນີ້ ເບິ່ງໜ້າເຮັດໃຫ້ ຈັບຕົວນີ້. ອ່ະ ຈານຮອງກໍບໍ່ໃຫ້ ຮູ້ວ່າມາສາມຄົນເດ້. ເອົາ ໂອ້ຍ ຕາຢາກຫົວເທີ ກິນຊີ້ນງົວຈືດ. ແຊບບໍ່? ແຊບ. ຈະບໍ່ແຊບໄດ້ວ່າ ນັ່ງຖ້າເກືອບຊົ່ວໂມງໜຶ່ງ ກໍຄືຈະແຊບແຫຼະ. ແມ່ນຕິ ສັ່ງມາຈາກປະເທດໄທນະ ເລີຍດົນໜ້ອຍໜຶ່ງ ແບບຂ້າມດ່ານມາ ທຸງປະເທດໄທ ມັນປັກມານີ້ແລ້ວຄ່ອຍດຶງອອກ ສະເພາະແລ້ວມັນດົນ. ກໍບໍ່ແປກໃຈທີ່ມັນດົນເນາະ ມັນຂ້າມດ່ານມາເມື່ອກີ້ນະ. ບໍ່ໄດ້ບູລີຫຍັງ ຕາຍລະ. ອາລົມເສຍເດ້ກົວ. ແຊບບໍ່ພຣີມຽມ? ອ້າປາກ ແຊບ ບໍ່ແຊບຕິ ອ້າຍບໍ່ກິນນີ້ນະ. ອ້າປາກ ສູ ສູ ກິນວິທີ ນີ້ເນາະ ຊີ້ນງົວກໍບໍ່ໄດ້ເປັນຕ່ອນເປັນແຜ່ນຫຍັງແຫຼະ ມັນເລະໝົດ ແບບມັນຄືໝຸ່ນໆໄວ້ນີ້ ມັນບໍ່ໄດ້ເປັນແຜ່ນອັນງາມໆຫັ້ນນະ. ເປັນຈັ່ງໃດ? ຄືວ່າສະໝັກຈັ່ງນັ້ນ. ໂອ້ຍ ມີດ. ເສີມຜະສົມໄດ້ຊະ ກິນກ້ຽງໃຫ້ມັນໝົດຈານນີ້ເລີຍຕິບໍ່ ສົມກັບລາຄາທີ່ວ່ານັ່ງຖ້າເດ້. ກິນຢູ່ ເບິ່ງເນາະ ມີສ່ຳໃດເນາະ ສ່ຳໃດ ມີການມາກິນແບບຫຼູຫຼາໝາເຫົ່າ. ຖົ່ວຂາຍຖິ້ມ ອ້າຍບໍ່ກິນຕິ? ນັ້ນແຫຼະ ບໍ່ແມ່ນຕັ້ງວ່າແຫຼະ ນີ້ຊີ້ນມັນຈະເປັນແບບນີ້ນະ ມັນຈະເປັນຕ່ອນນະ ມັນບໍ່ໄດ້ເປັນປ່ຽງດຽວກັນຫັ້ນນະ. ກໍມາແຕ່ໄກກໍອາດຈະອັນນັ້ນໜ້ອຍໜຶ່ງແຫຼະເນາະ ເນາະ. ອັນນີ້ຈົນໄດ້ຄາຍຖິ້ມນະ. ແຊບບໍ່ ພຣີມຽມ? ແຊບບໍ່ລູກ? ເຂົາກິນແບບບ້ານນອກເຂົາເບິ່ງນະ ບາງທີເຂົາຄິດແບບວ່າເຮົາບໍ່ມີເງິນຮູ້ເນາະ ແບບເຮົາແຕ່ງຕົວເຮົາຄືຄົນບ້ານນອກເວີຍ ຄົນບໍ່ມີເງິນມາເຂົ້າຮ້ານຈັ່ງຊີ້ ກໍເລີຍເປັນແບບນີ້ນະ. ມາແຕ່ຫ້ວຍ ມາແຕ່ຫ້ອງນະ ຫ້ວຍຊາຍນີ້ ຄົນຫ້ວຍຊາຍ. ບໍ່ໄດ້ມາຮ້ານນີ້ດົນ ບໍ່ຮູ້ວ່າມັນຈະເປັນແນວນີ້ບໍ່ ຫຼືວ່າແນວໃດ ແຕ່ກໍບໍ່ຮູ້ລະ. ບໍ່ໄດ້ບູລີ ຫຼືວ່າຫຍັງ ອັນນັ້ນເດີ ແຕ່ວ່າອັນນີ້ເຈີສະຖານະການຈິງ ກໍເລີຍເອົາມາເວົ້າຊື່ໆ. ຄັນວ່າແລ້ວບໍ່ແລ້ວ ຫຼືວ່າໄດ້ບໍ່ໄດ້ ກໍຄວນບອກເຮົາ ແບບວ່າບອກເຮົາວ່າ ເອີ ໂຕນີ້ມັນໝົດເດີ ມັນຍັງເຫຼືອແຕ່ຊິ້ນດຽວ ຕອນທີ່ເອົາມາເສີບເຮົາເນາະ ເຮົາຈຶ່ງຈະບໍ່ໄດ້ນັ່ງຖ້າເວລາ ເພາະວ່າເຮົາຄິດວ່າມັນຈະໄດ້ສອງອັນ ເພາະວ່າສອງຄົນເດ້ ວັນເກີດສອງຄົນ ຂອງຜູ້ນີ້ກັບຜູ້ນີ້ ກັບ ເລີຍສັ່ງສອງອັນ ວ່າຈະໄດ້ສອງອັນ ແຕ່ເຂົາເຈົ້ານັ່ງປະມານເກືອບ 30 ນາທີເນາະ ເຂົາຈະເອົາແຕ່ເຟຣນຟຣາຍມາໃຫ້ກ່ອນ ແລ້ວກໍປະມານເກືອບ 40 ແມ່ນເອົາໂຕນີ້ນີ້ມາຕາມຫຼັງ ເອົາມາແລ້ວເຮົາກໍນັ່ງຖ້າເນາະ ແລ້ວລາວບອກວ່າອີກອັນໜຶ່ງມັນຈະມາ ເພາະວ່າເຮົາຖາມລາວວ່າ ອີກໂຕໜຶ່ງໂດນບໍ່ ລາວວ່າກຳລັງນຳມາ ແລ້ວກໍຖ້າໄປອີກປະມານ 10 ນາທີ ລາວຖາມມາອີກ ລາວວ່າດຽວເຂົ້າໄປຖາມຢູ່ເຂົາເຈົ້າຫັ້ນໃຫ້ ລາວວ່າມື້ດຽວ ມື້ດຽວແລ້ວ ລາວວ່າຈັ່ງນີ້ ແລ້ວພໍດີມີຜູ້ຍິງຜູ້ໜຶ່ງຫັ້ນ ພະນັກງານເສີບຜູ້ຍິງຫັ້ນນະ ແລ່ນເຂົ້າມາເວົ້າວ່າ ເຂົ້າຈີ່ຫັ້ນໝົດແລ້ວ ອັນນີ້ໝົດໂຕສຸດທ້າຍແລ້ວ ແລ້ວເຮົານັ່ງຖ້າເພື່ອຫຍັງກ່ອນ ເກືອບຊົ່ວໂມງ ເພື່ອອັນນີ້ ບໍ່ເຂົ້າໃຈຄືກັນ. ບາງທີການສື່ສານມັນອາດຈະຜິດພາດ ຫຼືວ່າແນວໃດກໍບໍ່ຮູ້ ຫຼືວ່າການແຕ່ງຕົວຂອງເຮົາມັນຄືຄົນມາແຕ່ຫ້ວຍແຕ່ຫ້ອງ ມາແຕ່ບ້ານນອກ ບໍ່ມີເງິນ ຫຼືວ່າແນວໃດ ບໍ່ເຂົ້າໃຈ ກໍເລີຍແບບບໍລິການບໍ່ຄ່ອຍໂອເຄປານໃດຫັ້ນນະ. ບໍ່ໄດ້ວິຈານຫຍັງເດີ ແຕ່ວ່າອັນນີ້ເວົ້າສະຖານະການຈິງທີ່ເຮົາເຈີ. ປົກກະຕິເປັນຄົນທີ່ແບບຈະບໍ່ເວົ້າ ຖ້າວ່າບໍ່ເຈີສະຖານະການຈິງຂອງແທ້ຫັ້ນນະ ຈະບໍ່ເວົ້າແບບນັ້ນ. ຖ້າເຮົາບໍ່ຮູ້ບໍ່ເຫັນ ເຮົາບໍ່ໂດນສະຖານະການແບບນັ້ນນະ ເຮົາຈະບໍ່ເວົ້າແມ່ນບໍ່? ອັນນີ້ນີ້ແມ່ນເຫດການຈິງ. ຖ້າວ່າຝົນບໍ່ຕົກນີ້ອາດຈະຍ້າຍຮ້ານແລ້ວ ຫຼືວ່າຫໍ່ກັບບ້ານ ໄປກິນຢູ່ບ້ານ ເຮືອນຢູ່ຖຽງນາ.